ສະບາຍດີ ສະບາຍດີປີໃໝ່ ປີໃໝ່ກຸດສົງການລາວໄທເຮົາພີ່ນ້ອງເນາະ. ກໍທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນກັນພີ່ນ້ອງເນາະ, ບໍ່ວ່າຈະເປັນ FC ຢູ່ທາງຝັ່ງໄທຝັ່ງລາວ, ບໍ່ວ່າຈະຢູ່ນອກຢູ່ໃນ ຢູ່ທາງພາຍໃນ ແລະ ຕ່າງປະເທດກັນພີ່ນ້ອງເນາະ. ຫວັງວ່າຄົງຈະໂຊກດີປີໃໝ່ກັນເບິດສູ່ຄູ່ສູ່ຄົນເນາະ. ຖືວ່າຄລິບນີ້ພີ່ນ້ອງກໍເປັນຄລິບທີ່ຈະໄດ້ມາອອກອະທິບາຍ ແລ້ວກໍມາໂອ້ລົມກັນເນາະ, ເພາະວ່າດັ່ງຄລິບທີ່ແລ້ວທີ່ບ່າວບຸນນຳໄດ້ຂໍປຶກສາຫາລືນຳ FC ເນາະ, ແລ້ວກໍມາເບິ່ງຄອມເມັນກໍຫຼາຍໆຄອມເມັນພີ່ນ້ອງເນາະ. ຂໍອະໄພເດີພີ່ນ້ອງເອີຍ ໃສ່ແຂນກໍຫຼາຍເດ້. ມື້ວານນີ້ພາສາວລີ ພາບ່າວໄລໄປຜູກຄໍຕໍ່ແຂນເນາະ. ໂອ້ ພີ່ນ້ອງເອີຍ ສັງຄົມມີຄວາມຕ້ອງການ ແລ້ວກໍຍິນດີນຳເຜົ່າຕອງເຫຼືອງຫຼາຍເນາະ. ຖືວ່າມີງານນ້ອຍງານໃຫຍ່ຢູ່ໃສກໍຢາກໃຫ້ໄປຮ່ວມມ່ວນຊື່ນ ເພາະວ່າດີໃຈທີ່ເຂົາເຈົ້າໄດ້ມີໂອກາດອອກມາສູ່ໂລກພາຍນອກເຮົາແຫຼະເນາະ. ເພາະວ່າເມື່ອກ່ອນນີ້ເຂົາເຈົ້າກິນເຜືອກກິນມັນ ກິນພືດພັນປ່າເປັນອາຫານລ້ຽງຊີບແຕ່ລະວັນ ແລ້ວກໍບໍ່ມີຈຸດເປົ້າໝາຍເນາະ, ມີແຕ່ການເຄື່ອນຍ້າຍໄປເລື້ອຍໆ ຫາກິນບ່ອນນີ້ໝົດ ກໍເດີນທາງໄປບ່ອນໃໝ່ ສ່ຽງກັບໄພອັນຕະລາຍຕ່າງໆເນາະ ທຸກຢ່າງເລີຍພີ່ນ້ອງເອີຍເນາະ. ສະນັ້ນແຫຼະພີ່ນ້ອງເອີຍ ບ່າວບຸນນຳໄດ້ມາຊັ່ງຊາເບິ່ງແລ້ວພີ່ນ້ອງ ວ່າເລື່ອງຄອມເມັນເນາະ ທີ່ບ່າວບຸນນຳວ່າຈະໃຫ້ບ່າວບຸນນຳໄປບໍ່ ໄປນຳເອົາເດັກນ້ອຍເນາະ ຫຼືວ່າຈະບໍ່ໄດ້ໄປຫັ້ນນະພີ່ນ້ອງ. ຄັນວ່າພິມໜຶ່ງ ຄັນວ່າມີຄົນໃຫ້ໄປເນາະ ພິມເລກ 2 ແລ້ວແມ່ນບໍ່ໃຫ້ໄປ, ພິມເລກ 3 ແລ້ວແມ່ນໃຫ້ມາອະທິບາຍ ມາປຶກສາຫາລືກັນໃໝ່ເນາະ. ແລ້ວກໍມີໝົດທຸກຕົວເລກເລີຍພີ່ນ້ອງເນາະ. ແລ້ວຫຼາຍທີ່ສຸດແລ້ວແມ່ນ 1 ກັບ 2 ພີ່ນ້ອງເອີຍເນາະ, ກໍຄືໃຫ້ໄປ ແລະ ບໍ່ໃຫ້ໄປພີ່ນ້ອງເອີຍເນາະ. ແລ້ວກໍມີເລກ 3 ອີກເນາະ, ເຮົາມາລົມກັນໃໝ່ພີ່ນ້ອງເອີຍເນາະ, ມາອະທິບາຍກັນໃໝ່. ກໍຖືວ່າເປັນການມາໂອ້ລົມກັນພີ່ນ້ອງເອີຍ. ກໍຖືວ່າມື້ນີ້ກໍແລ້ວແລ້ວພີ່ນ້ອງ ແລ້ວບຸນສົງການກັນລະ. ກໍຖືວ່າ ແຕ່ວ່າແຂກນີ້ຍັງບໍ່ແລ້ວເທື່ອເດ້ພີ່ນ້ອງເນາະ. ແຂກນີ້ກໍຖືວ່າມາເລື້ອຍໆພີ່ນ້ອງ, ມື້ເຊົ້ານີ້ກໍມາແຕ່ເຊົ້າໆເລີຍພີ່ນ້ອງເອີຍເນາະ. ເພິ່ນມາຢ້ຽມຢາມຖາມຂ່າວ, ບາງທ່ານເພິ່ນກໍມາເຫັນ ມາເບິ່ງ ມາຂໍຖ່າຍຮູບ, ບາງຄົນເພິ່ນກໍມາຊ່ວຍພີ່ນ້ອງເອີຍ. ລວມໆແລ້ວການຊ່ວຍເຫຼືອໃນການທີ່ວ່າ 3 ມື້ນີ້ ຕັ້ງແຕ່ເປີດແຫຼ່ງທ່ອງທ່ຽວຂຶ້ນມາພີ່ນ້ອງເອີຍເນາະ ກໍຖືວ່ານັບແຕ່ວັນທີ 9 ວັນຊະເນາະ ຈົນຮອດປັດຈຸບັນນີ້ ສະເພາະມື້ນີ້ສະຫຼຸບລວມແລ້ວ ມື້ວານນີ້ກໍເງິນກໍຢູ່ນຳເຂີຍເນາະ ໄດ້ຢູ່ 3 ລ້ານປາຍກວ່າກີບພີ່ນ້ອງເນາະ. ແລ້ວກໍບໍລິຫານໃຫ້ທາງເຂີຍ ແລະ ບໍລິຫານເອງພີ່ນ້ອງເອີຍ ຊື້ຂອງຢູ່ຂອງກິນ ຊື້ນ້ຳມັນໃສ່ຈັກປັ່ນໄຟພີ່ນ້ອງເອີຍ ຊື້ທຸກຢ່າງເລີຍພີ່ນ້ອງເອີຍເນາະ. ເພາະວ່າບ່າວບຸນນຳບໍ່ໄດ້ຈັບ ແຕ່ບ່າວບຸນນຳຈະເປັນເກັບກຳລາຍລະອຽດຈຳນວນຕົວເລກ ເພື່ອບໍ່ໃຫ້ເປັນການທີ່ວ່າເງິນຮົ່ວໄຫຼແບບບໍ່ມີຄຸນຄ່າເນາະ. ເພາະວ່າ FC ໄດ້ສົ່ງມາແລ້ວ ກໍຕ້ອງໃຫ້ມັນນຳໃຊ້ໃຫ້ຖືກຕ້ອງຕາມເປົ້າທີ່ເພິ່ນຢາກຊ່ວຍເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ກ່ອນຈະເຂົ້າຫາຈຸດນັ້ນພີ່ນ້ອງເນາະ, ກ່ອນຈະເຂົ້າຫາເລກ 1 2 2 ຫັ້ນນະ ເພາະວ່າ 3 ຄືຕອນນີ້ແຫຼະເນາະ. ເຮົາມາຕັດສິນວ່າຈະໄປຫຼືບໍ່ໄປຫັ້ນນະ, ບ່າວບຸນນຳຂໍອະນຸຍາດອອກມາເວົ້າຄລິບນີ້ເລີຍເນາະ ກ່ຽວກັບເງິນທີ່ບ່າວບຸນນຳໄດ້ເກັບກຳ ແລ້ວກໍໄດ້ດູແລນະພີ່ນ້ອງ ໃນງານເຜົ່າຕອງເຫຼືອງນີ້ນະ ມີຈຳນວນໜ້ອຍໜຶ່ງເນາະ ບ່າວບຸນນຳຢາກເວົ້າໃຫ້ຮູ້ເລີຍ. ເພິ່ນວ່າຈັ່ງຊີ້ແຫຼະພີ່ນ້ອງເອີຍ ເລື່ອງເງິນຂອງເຂົາ ມຶງຊິໄປຈຸກຈິກເຮັດຫຍັງ? ຄຳເວົ້າກໍຍັງບໍ່ມ່ວນລະພີ່ນ້ອງ ຂໍອະນຸຍາດເນາະ ອັນນີ້ຂໍອະນຸຍາດເວົ້າ ແລ້ວກໍຊິບໍ່ເອົາຂຶ້ນໜ້າຈໍເນາະ ຫຼາຍທ່ານອາດຈະເຫັນ ມຶງໄປລົບກວນເຮັດຫຍັງເງິນຂອງເຂົາ ອີ່ຫຍັງຕ່າງໆເນາະ. ຄຳເວົ້າຄຳນີ້ນະພີ່ນ້ອງເອີຍ ຄົນຄົນນີ້ຄືຊິບໍ່ມີການສຶກສາ ແລ້ວກໍບໍ່ມີຄວາມຮູ້ອີ່ຫຍັງເລີຍ ມີແຕ່ຄວາມຢ້ານລື່ນ ມີແຕ່ຄວາມຢາກໄດ້ເທົ່ານັ້ນ. ກ່ອນຊິມີເງິນມາໃຫ້ເຂົາເຈົ້ານະ ກ່ອນຊິມີ FC ເດີນທາງເຂົ້າມາບໍລິຈາກນີ້ນະ ຮູ້ບໍ່? ອັນນີ້ເວົ້າເລື່ອງການທ່ອງທ່ຽວເນາະ ບໍ່ແມ່ນເວົ້າເລື່ອງການຊ່ວຍເຫຼືອທີ່ວ່າເຮັດອີ່ຫຍັງຕ່າງ ທີ່ວ່າຫ້ອງເຮືອນເດີນດາວ ທີ່ທາງຍາແມ່ຈັນດາລີ ຍາແມ່ເຈຍວອນ ແລ້ວກໍ FC ຫຼາຍໆທ່ານເນາະ. ອັນນີ້ບ່າວບຸນນຳຈະບໍ່ເວົ້າເນາະ ອັນນີ້ເຮົາຮູ້ຢູ່ແລ້ວວ່າແມ່ນອັນໃດເປັນອັນໃດຫັ້ນນະ. ທຸກຢ່າງກໍຍ້ອນເພິ່ນຫັ້ນແຫຼະ. ແຕ່ອັນນີ້ບ່າວບຸນນຳຈະມາຂໍຍົກປະເດັນເວົ້າເລື່ອງທີ່ວ່າບ່າວບຸນນຳໄດ້ເປີດທ່ອງທ່ຽວນີ້ນະ ຈົນສຳເລັດນີ້ນະ ແລ້ວກໍມີແຂກຄົນເຂົ້າມາ ແລ້ວກໍມາມອບເງິນມອບຄຳໃຫ້ພີ່ນ້ອງເຜົ່າຕອງເຫຼືອງນີ້ນະ ວ່າມຶງໄປຈຸກຈິກ ມຶງໄປຄຸກຄິກທຳໄມເງິນເຂົາ ໃຫ້ເຂົ້າໃຈ ຈະອະທິບາຍໃຫ້ຟັງຕອນນີ້. ກ່ອນທີ່ຈະມີຄົນມາບໍລິຈາກ ກ່ອນທີ່ມີຄົນຈະມາເບິ່ງ ກ່ອນທີ່ເຂົາເຈົ້າຈະມີຊື່ສຽງໂດ່ງດັງໃນຕອນນີ້ ດັງຂະໜາດພີ່ນ້ອງເຜົ່າຕອງເຫຼືອງເນາະ ເພາະບ່າວບຸນນຳໄດ້ເປີດແຫຼ່ງທ່ອງທ່ຽວໃຫ້ທຸກຄົນໄດ້ມີໂອກາດໄດ້ເຂົ້າມາ. ທີ່ຜ່ານມາບ່າວບຸນນຳບໍ່ເປີດເນາະ ກໍຖືວ່າບໍ່ມີໃຜມີໂອກາດ ແລະກໍບໍ່ມີສິດທີ່ຈະເຂົ້າມາເຖິງຫັ້ນນະ ເປັນທາງການຫັ້ນນະ. ຕອນນີ້ເປັນທາງການແລ້ວເນາະ ເປີດຕະຫຼອດໄປ ບໍ່ມີມື້ປິດອີກເນາະ. ງານນີ້ເປັນງານທີ່ວ່າມີແຕ່ມື້ເປີດ ບໍ່ມີມື້ປິດພີ່ນ້ອງເອີຍ ຕະຫຼອດໄປເລີຍ. ກ່ອນທີ່ບ່າວບຸນນຳຈະເຖິງຈຸດນີ້ນະ ຮູ້ບໍ່? ດິນນີ້ນະ ບ່າວບຸນນຳປັບນະ ຮູ້ບໍ່ໝົດເທົ່າໃດ? ຕາແຕກບໍ່ ເຫັນບໍ່ຄລິບທີ່ວ່າເຮົາເອົາລົດຟອດມາປັບດິນມາເຮັດທາງລົງໄປຫັ້ນນະ 10,000 ກວ່າບາດ 12,000. ບ່າວບຸນນຳໄດ້ຈົກເອົາເງິນທີ່ບ່າວບຸນນຳໄດ້ໄປຢືມເງິນມາສ້າງເຮືອນຂອງຕົວເອງນັ້ນລະ ມາສ້າງ ຖືກຢູ່ 8 ລ້ານປາຍກວ່າກີບ. ອັນທີໜຶ່ງ ອັນນີ້ເນາະ. ອັນທີສອງ ເວົ້າເລື່ອງເຮັດປະຕູໂຂງ ຫຼືວ່າ ຊຸມປະຕູເຂົ້າໜ້າບ້ານເຜົ່າຕອງເຫຼືອງຫັ້ນນະເນາະ ອັນນັ້ນກໍໝົດ 8 ລ້ານປາຍກວ່າກີບ. ຄ່າຊ່າງ 2.5 ລ້ານ ຄ່າເຄື່ອງມື 5 ລ້ານປາຍ ຄ່າຢູ່ຄ່າກິນນາຍຊ່າງ 3 ແສນປາຍ ຄ່ານ້ຳມູກນ້ຳມັນທີ່ບ່າວບຸນນຳໄດ້ແລ່ນໄປຂົນເອົາເຄື່ອງນະ 5 ແສນ ລວມໄໝ ຖືກເທົ່າໃດ? ນ້ອງ 10 ພຸ້ນນະ ແລະລວມມາຮອດຈຸດນີ້ນະ ເຄີຍລາວຮູ້ ສາວລີລາວຮູ້ ເຜົ່າຕອງເຫຼືອງຮູ້ ແຕ່ຄົນເບິ່ງຄົນຄົນນີ້ນະ ຂໍອະໄພເນາະ ຂໍອະໄພທຸກທ່ານເນາະ ແຕ່ຄົນຄົນນີ້ມັນເບິ່ງແບບ ມັນບໍ່ຮູ້ ມັນໂງ່ທີ່ສຸດເລີຍ. ບໍ່ມີໃຜດອກ ຈະຈົກເງິນຕົວເອງອອກມາສ້າງເພື່ອໃຫ້ພວກເຂົາໄດ້ຢູ່ໄດ້ກິນ ທັງທີ່ວ່າຕົວເອງບໍ່ມີເນາະ ກໍຂໍອະໄພເນາະ ເລື່ອງພໍ່ເລື່ອງແມ່ເພິ່ນກໍມີຢູ່ມີກິນແລ້ວ ເພິ່ນຈຶ່ງມາຊ່ວຍເນາະ ເພິ່ນຈຶ່ງມາຊ່ວຍ ເພິ່ນກໍຊ່ວຍຕາມກຳລັງຂອງເພິ່ນແຫຼະ ເພິ່ນມີເນາະ ເພິ່ນມີທັງບຸນ ມີທັງວັດຖຸ ມີທັງຈິດໃຈທີ່ຢາກຊ່ວຍເຫຼືອ ແຕ່ບ່າວບຸນນຳນີ້ ບໍ່ມີຮອດອັນຊິຢູ່ອັນຊິກິນພີ່ນ້ອງເອີຍ ລົດກໍຍັງຕິດໜີ້ ເຮືອນຊິຢູ່ກໍຍັງບໍ່ມີ. ບ່າວບຸນນຳຍັງຈົກເອົາເງິນທີ່ຕົວເອງທີ່ໄປຢືມເຂົາເຈົ້າ 2 ແສນກວ່າບາດນະມາໃສ່ ນີ້ ລວມໆແລ້ວກໍຖືກຢູ່ 20,000 ປາຍກວ່າບາດແລ້ວນີ້ນະ ຈະຮອດ 30,000 ລະ. ແລ້ວບັດນີ້ໄດ້ເງິນມາ ບ່າວບຸນນຳກໍບໍ່ໄດ້ຫວັງວ່າຊິເອົາ ບໍ່ໄດ້ໄປຫວັງວ່າເຂົາຊິໄດ້ ດຽວນີ້ວ່າຈະໃຊ້ຄືນຂ້ອຍເດີ ທີ່ວ່າຂ້ອຍເອົາເງິນຂ້ອຍອັນມາເຮັດຫັ້ນນະ. ບ່າວບຸນນຳບໍ່ໄດ້ຫວັງ ຫວັງວ່າເງິນທີ່ໄດ້ມານະ ຕ້ອງໃຊ້ມັນເປັນປະໂຫຍດ ເພາະຫຍັງພີ່ນ້ອງເອີຍ ປະຫວັດຂອງເຂີຍໃໝ່ເນາະ ທີ່ຜ່ານມາ ເປັນຄົນມີປະຫວັດຢູ່ແລ້ວ ບໍ່ຢາກໃຫ້ເອົາເງິນໄປໃຊ້ຈ່າຍໃນສິ່ງທີ່ບໍ່ດີເນາະ. ສະນັ້ນແຫຼະ ເວົ້າສ່ຳນີ້ເຂົ້າໃຈພີ່ນ້ອງເອີຍ ບໍ່ເວົ້າຫຼາຍ ຜູ້ໃຫຍ່ແລ້ວເນາະ. ແຕ່ຜູ້ມັນບໍ່ເຂົ້າໃຈນີ້ ເວົ້າແນວໃດມັນກໍບໍ່ເຂົ້າໃຈດອກ ເພາະມັນເກີດມາພ້ອມກັບຄວາມໂງ່ຢູ່ແລ້ວເນາະ. ພໍ່ແມ່ສ້າງມາບໍ່ໄດ້ເດ້. ພໍ່ແມ່ເຂົາແຫຼະພີ່ນ້ອງເອີຍ ສ້າງມານະ. ໄປໂທດພໍ່ແມ່ເຈົ້າພຸ້ນເດີ ທີ່ເວົ້າອັນໃດກໍບໍ່ຟັງ ບໍ່ຮູ້ດອກ. ພໍ່ແມ່ເຈົ້າສອນເອງ ກ່ຽວກັບຄວາມອິດສາຢ້ານລື່ນ ຄວາມທີ່ຢາກດີຢາກໄດ້ ແຕ່ບໍ່ມີປັນຍາເຮັດດ້ວຍຕົນເອງເນາະ. ຂໍເວົ້າເບົາໆກັນສ່ຳນີ້ແຫຼະ ບໍ່ໄດ້ເວົ້າໜັກເດ້ນີ້ ເວົ້າແບບເບົາໆ ເບົາໆເນາະ ເພາະມັນກຳມະພັນຂອງຄົນຄົນນັ້ນມາແຕ່ມື້ເກີດ. ຊິໂທດລາວກໍໂທດບໍ່ໄດ້ ໂທດພໍ່ໂທດແມ່ລາວພຸ້ນ ທີ່ວ່າສ້າງມາ ສ້າງບໍ່ມີຈິດສຳນຶກ ສ້າງລູກຕົວເອງໃຫ້ຮູ້ຈັກຊ່ວຍເຫຼືອ. ໂທດພໍ່ແມ່ເຂົາຫັ້ນທີ່ວ່າສ້າງຕົວເອງມາເພື່ອໃຫ້ມີແຕ່ຄວາມບໍ່ດີ. ສະນັ້ນແລ້ວກໍບໍ່ຕ້ອງມາຢ້ານລື່ນບ່າວບຸນນຳ ແລ້ວກໍບໍ່ຕ້ອງໄປຍື່ນເຜົ່າຕອງເຫຼືອງ ຢ້ານລື່ນເນາະ ພຸ້ນ ໄປຢ້ານລື່ນພໍ່ແມ່ເຈົ້າພຸ້ນ ພໍ່ແມ່ເຈົ້າພຸ້ນນະ ອັນຜູ້ທີ່ວ່າຂີ້ຖີ່ຄວາມຮູ້ສຶກທີ່ດີຫັ້ນນະ ທີ່ບໍ່ຍອມແບ່ງປັນຄວາມດີຄວາມງາມ. ຄົນເກີດມາໂລກນີ້ນະ ທຸກຄົນຮູ້ເຈັບ ຮູ້ເປັນ ຮູ້ຢາກໄດ້ ຮູ້ຢາກກິນ ຮູ້ຕ້ອງການ ຮູ້ຄວາມຮັກ ຮູ້ຄວາມເຈັບປວດທຸກຢ່າງ ແຕ່ພໍ່ແມ່ເຈົ້າເປັນຄົນທີ່ຂີ້ໜຽວເອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຖ້າຜິດພາດປະການໃດຂໍໂທດຂໍອະໄພເນາະ. ແລ້ວບັດນີ້ເນາະ ມາກ່າວຕໍ່ວ່າເລື່ອງວຽກງານຂອງເຮົາພີ່ນ້ອງເອີຍ. ວ່າເລື່ອງໄປຫາເດັກນ້ອຍນະພີ່ນ້ອງ. ດຽວນີ້ບ່າວບຸນນຳຄິດຂຶ້ນມາແລ້ວພີ່ນ້ອງເອີຍ ຂໍອະນຸຍາດໂຫວດຕື່ມຄລິບໜຶ່ງກ່ອນພີ່ນ້ອງເນາະ ເພາະດຽວນີ້ນະ ບ່າວບຸນນຳເບິ່ງເລກ 1 ກັບເລກ 2 ນະ ເລກ 1 ກໍຄືໃຫ້ໄປ ເລກ 2 ກໍຄືໃຫ້ຢູ່ ເທົ່າໆກັນພີ່ນ້ອງ. ຕອນນີ້ນະ ບ່າວບຸນນຳກໍບໍ່ຊ່າງຊິຕັດສິນໃຈເນາະ ບ່າວບຸນນຳຂໍໃຫ້ທຸກຄົນເປັນຄົນທີ່ຕັດສິນໃຫ້ບ່າວບຸນນຳແດ່ເນາະ. ແລ້ວກໍຈັ່ງຊີ້ພີ່ນ້ອງ ຂໍອະທິບາຍເນາະ ແລ້ວກໍຂໍ້ທີ 3 ມາອະທິບາຍ. ດຽວນີ້ ອັນໃນເມື່ອມັນເປັນແບບນີ້ແລ້ວ ຖ້າວ່າໄປ ເຮົາຊິເອົາຜູ້ໃດອອກມາໃຫ້ໄດ້ທີ່ສຸດ? ເປົ້າໝາຍເຂົ້າໄປກໍຕ້ອງ ຄັນສົມມຸດໄດ້ໄປເນາະ ກໍຕ້ອງຢາກໄດ້ເອົາມາໝົດທຸກຄົນ ແຕ່ຄັນບໍ່ໄດ້ແລ້ວ ໃຫ້ມັນໄດ້ໃຜ? ຫຼືວ່າບໍ່ໃຫ້ໄປພີ່ນ້ອງເອີຍເນາະ. ອັນນີ້ຂໍແຕ່ເລກ 1 ກັບເລກ 2 ພີ່ນ້ອງເອີຍເນາະ ເພາະເລກ 3 ເອົາຄລິບນີ້ເລີຍເນາະ ມາອະທິບາຍກັນ ມາປຶກສາຫາລືກັນໃໝ່. ອັນນີ້ມາປຶກສາຫາລືພີ່ນ້ອງເອີຍ. ດຽວນີ້ບ່າວບຸນນຳຢາກຮູ້ວ່າ ຈະໃຫ້ບ່າວບຸນນຳໄປຫຼືບໍ່ໄປ? ຈຸດ ມັນມີຂໍ້ເສຍສອງອັນພີ່ນ້ອງເອີຍ. ຂໍ້ເສຍອັນ ເວົ້າເລື່ອງຂໍ້ເສຍກ່ອນເນາະ. ຂໍ້ເສຍໜຶ່ງກໍຄື ເວົ້າເລື່ອງການກຽມພ້ອມເນາະ ມັນຢ້ານຊິ ເວົ້າເລື່ອງການເຈັບການເປັນແຫຼະພີ່ນ້ອງເອີຍເນາະ. ເພາະວ່າແນ່ນອນແລ້ວ ໄປບຸກພູບຸກປ່າ ໄດ້ຂຶ້ນພູລົງຫ້ວຍ ຂຶ້ນພູເປັນວັນພີ່ນ້ອງເອີຍເນາະ ຂຶ້ນພູເປັນວັນ ທົ່ວພູ ອັນພູກົກໄຮນະພີ່ນ້ອງເອີຍ. ນັ້ນໄດ້ຂຶ້ນຈົນ ຄິດວ່າກ້ອນເມກກ້ອນເຟືອນະພີ່ນ້ອງເນາະ ກ້ອນເມກກ້ອນຂີ້ເຟືອແມ່ນບໍ່? ທາງຊາວໄທເຮົາກໍຈະໜ້າຈະເອີ້ນວ່າກ້ອນເມກກ້ອນເຟືອຄືກັນບໍ່ເນາະ. ພູໜ່ວຍນັ້ນນະ ຂຶ້ນໄປຈຸເລີຍພີ່ນ້ອງ ເຢັນເຊີຍ. ເຮົາເບິ່ງ ເວລາເຮົາຂຶ້ນໄປນະ ຄືເປັນໝອກຊື່ໆ ພີ່ນ້ອງເອີຍ ແຕ່ວ່າຕອນເວັນມັນບໍ່ມີໝອກ ແລ້ວເຮົາຢູ່ໄກເບິ່ງນະເຫັນ ແຕ່ມັນຢູ່ໃກ້ໆ ໄດ້ເບິ່ງບໍ່ເຫັນພີ່ນ້ອງເອີຍເນາະ. ສະນັ້ນແຫຼະ ສ່ຽງທຸກຢ່າງພີ່ນ້ອງເອີຍ ໄປແລ້ວຕ້ອງມີການທີ່ວ່າຄວາມອິດເມື່ອຍທີ່ສຸດ. ອັນທີໜຶ່ງ ຂໍ້ເສຍ ຂໍ້ເສຍອັນທີສອງລະແມ່ນ ຄັນວ່ານຳເຂົາມາໄດ້ ຮອດຍາມເຂົາຊິໄປ ເຂົາກໍໄປຄືເກົ່າພີ່ນ້ອງເອີຍເນາະ. ກໍຄືແນວນີ້ແຫຼະ ພໍ່ແມ່ກໍຫ້າມບໍ່ໄດ້ ບໍ່ມີຜູ້ໃດຫ້າມໄດ້. ຂໍ້ສອງໂຕນັ້ນພີ່ນ້ອງເອີຍ. ຂໍ້ສາມ ຄືໄປຮອດຈຸດນັ້ນແລ້ວ ບ່າວບຸນນຳຈະບໍ່ມີສິດອຳນາດອີ່ຫຍັງທັງນັ້ນພີ່ນ້ອງເອີຍ ເພາະວ່າເປັນເຂດແດນຂອງເຂົາ ມັນຕ່າງຈາກກັບຢູ່ນີ້ເດ້ເນາະ. ເພາະວ່າບ່າວບຸນນຳຈະໃຊ້ສິດອຳນາດຄືກັບແບບຢູ່ນີ້ ບໍ່ໄດ້ເດ້ພີ່ນ້ອງເອີຍ. ເຂົາເວົ້າແນວໃດກໍຊິຕ້ອງຕາມໃຈເຂົາເດ້ພີ່ນ້ອງ. ຈຸດເສຍກໍປະມານນັ້ນ ສ່ຳນັ້ນແຫຼະພີ່ນ້ອງ ຈຸດເສຍນັ້ນເນາະ. ແລ້ວບັດນີ້ກໍມີຫຼາຍແຫຼະຈຸດເສຍພີ່ນ້ອງເອີຍ ວ່າເລື່ອງຍຸງ ຝົນຕົກ ທາກຫີນ ໂອ້ໂທ້ ພີ່ນ້ອງເອີຍ. ດຽວນີ້ກົມອຸຕຸນິຍົມແຈ້ງມາອີກແລ້ວພີ່ນ້ອງເອີຍ ອີກ 3-4 ມື້ຂ້າງໜ້າ ກໍຈະມີພາຍຸເຂົ້າມາອີກແລ້ວ. ໂອ້ ພີ່ນ້ອງ ຝົນມາແບບ ຝົນເດືອນ 4 ເດືອນ 5 ນີ້ພີ່ນ້ອງບໍ່ເຂົ້າໃຈເລີຍ. ຄັນມັນໄດ້ມານີ້ ບາງເທື່ອມີຮອດໝາກເຫັບ ບາງເທື່ອລົມແຮງໆ ພີ່ນ້ອງເອີຍ. ບໍ່ເຂົ້າໃຈວ່າເປັນ ກໍຊິຄືກັນບໍ່ເນາະ. ເກີດຢ້ານດິນຖະຫຼົ່ມ ເກີດຢ້ານໄມ້ຫັກ ເກີດຢ້ານສັດຮ້າຍ ເກີດຢ້ານອຸບັດຕິເຫດທາງທຳມະຊາດ. ໂອ້ ຫຼາຍຢ່າງພີ່ນ້ອງເອີຍ ຈຸດເສຍເນາະ. ບາດນີ້ວ່າຈຸດດີພີ່ນ້ອງເອີຍເນາະ ມາຂ້າມມາເບິ່ງວ່າຈຸດດີ ຈຸດດີແທ້ ອັນທີໜຶ່ງ ຄັນເຂົ້າມາເນາະ ຄັນເຂົ້າມາແລ້ວກະຈະເປັນການທີ່ວ່າ ເຮັດໃຫ້ເຕົ້ານ້ອຍຫັ້ນພີ່ນ້ອງເນາະ ເວົ້າເລື່ອງເຕົ້ານ້ອຍຫັ້ນແຫຼະ. ບາດນີ້ຈະໃຫ້ແຍກຕົວກັບນາງຈອມ ນາງຈອມຊິໄປໃສກະຢ່າ ເພາະດຽວນີ້ໄດ້ນ້ອງມຸກແລ້ວພີ່ນ້ອງເອີຍເນາະ. ນ້ອງມຸກກໍໄດ້ມີຂ່າວດີ ທາງເອື້ອຍທາງຜູ້ໃຫຍ່ເພິ່ນເນາະ ຢູ່ຕ່າງປະເທດ ໃຫ້ກຳລັງໃຈມາແລ້ວ. ຖ້າລູກສາວມຸກຢູ່ 2 ເດືອນ ກໍຈະໄດ້ຊື້ໂທລະສັບໃຫ້ເນາະ ເພາະວ່າໂທລະສັບນີ້ເຮັດໃຫ້ເຜົ່າທອງເຫຼືອງເຮົາຢຸດໄດ້ ໂດຍສະເພາະຜູ້ຍິງພີ່ນ້ອງເນາະ. ຜູ້ຊາຍກໍບ່າວຄູນນີ້ ບ່າວຄູນລາວຮັກຊອກຊື້ໂດຍຕົວເອງເນາະ. ຜູ້ຍິງກໍຄືນາງຕິກ ນາງຕິກລາວບໍ່ເຮັດວຽກກະຢ່າ ແຕ່ລາວໄດ້ມີໂອກາດເຮັດໃຫ້ບຸນຫຼອດມີໂອກາດຢູ່ເຕີບໃຫຍ່ກັບໃນເມືອງເຮົາພີ່ນ້ອງ. ແຕ່ວ່າແທ້ຈິງແລ້ວນາງຕິກລາວກະໝັ່ນ ລາວກະເຂົ້າໃຈຄົນທີ່ບອກ ຄືບ່າວບຸນນຳ ແລະ ສາວນົກບອກໃຫ້ເຮັດວຽກ ລາວກະໄປເນາະ. ຊ່ວງນີ້ລູກກະເລີ່ມຕິດບ່າວບຸນລອດ ບ່າວບຸນລອດກະຕິດບ່າວບຸນນຳໄດ້ແລ້ວຕອນນີ້. ບ່າວບຸນນຳພາໄປໃສກະໄດ້ ບາງເທື່ອໄປເປັນມື້ກະໄດ້ ນາງຕິກລາວກະບໍ່ຫ່ວງອີກ. ໂອກາດມາຮອດ 100% ແລ້ວ ທີ່ວ່າຈະພາບຸນມີກັບບຸນລອດເຂົ້າໂຮງຮຽນນຳກັນ. ກະຊິສ້າງໄດ້ຜູ້ນີ້ນີ້ແຫຼະ ສົມກັບທີ່ວ່າຕັດສາຍແຮ່ແລະສາຍບືແຫຼະພີ່ນ້ອງເອີຍ. ບໍ່ງໍແງບໍ່ອີ່ຫຍັງເລີຍ ພູມໃຈທີ່ບຸນລອດໄດ້ຢູ່ໃນອ້ອມກອດຂອງບ່າວບຸນນຳ. ຈຸດດີເນາະພີ່ນ້ອງ ຈຸດດີອັນທີສອງ ວ່າເລື່ອງ ວ່າຄວາມຮັກຂອງລູກຈອມ. ອັນນີ້ຖືວ່າຢ່າສູ່ຫາວ່າບ່າວບຸນນຳສົ່ງເສີມ ແລ້ວກະບໍ່ຄວນໃຫ້ເວົ້າເລື່ອງຄວາມຮັກ. ໃຫ້ເຮົາເຂົ້າໃຈວ່າ ເຂົາເຈົ້າມຸ່ງໜ້າໄປຫາກັນກະຍ້ອນຄວາມຮັກ ຍ້ອນຄວາມຕ້ອງການຂອງເຂົາເອງ. ເຂົາເຈົ້າເປັນຄົນເລືອກເອງ ແລະ ຈຸດດີນັ້ນກະຄືຕ້ອງໃຫ້ເຂົາເຈົ້າມາສົມມາຄາລະວະ ຫຼືວ່າມາໃຫ້ຮູ້ຮີດຮູ້ຄອງ ຕອບແທນຄ່ານ້ຳຕູ້ນ້ຳນົມຂອງຜູ້ທີ່ດູແລ. ຄືບ່າວວາດນີ້ ເຮົາຈະສອນໃຫ້ທາງເຜົ່າຕົງເຫຼືອງເຮົາ ຜູ້ໃດເອົາກັນກະຢ່າ ເຂົາບໍ່ມີຮີດຄອງ ເຮົາຕ້ອງສອນໃຫ້ເຂົາຮູ້ຈັກຮີດຄອງ ຕ້ອງມີການຕອບແທນເນາະ. ການຕອບແທນນັ້ນກະບໍ່ແມ່ນຫຼວງຫຼາຍ ກະພໍແຕ່ໃຫ້ມັນມີ ເພື່ອໃຫ້ພໍ່ແມ່ເຂົາດີໃຈ. ຈຸດດີອັນທີສອງ. ອັນທີສາມ ຖ້າວ່າໄດ້ເຂົ້າໄປແລ້ວ ເຊື່ອແນ່ວ່າການກັບມານີ້ ບໍ່ມາໝົດກະຕ້ອງມາຈຳນວນໜຶ່ງ. ໂດຍສະເພາະດຽວນີ້ບ່າວບຸນນຳກະເປັນຫ່ວງນາງເຕົ້າ ຫ່ວງນາງເຕົ້າພີ່ນ້ອງເອີຍ. ເຜີໆນີ້ບ່າວບຸນນຳຊິເອົາກັບຄືນມາເຂົ້າໂຮງຮຽນອີກຄັ້ງ ກະອາດຈະເປັນໄປໄດ້ນາງເຕົ້າ. ບ່າວບຸນນຳຊິສະໜິດລູກ ເພາະດຽວນີ້ລາຍຊື່ຫຍັງຕ່າງກະຍັງຄືເກົ່າເດ້ພີ່ນ້ອງ. ຈະສະໜິດລູກເອົາໄປໄວ້ນຳປູ່ນຳຍ່າເບິ່ງອີກຄັ້ງ ຜູ້ດຽວພີ່ນ້ອງ ບາດນີ້ເນາະ. ບຸນຍົງແທ້ບໍ່ໄດ້ແລ້ວ ບໍ່ໄດ້ແລ້ວເນາະ ແນ່ນອນເລີຍບໍ່ໄດ້. ແຕ່ບ່າວບຸນນຳມີເປົ້າໝາຍຫຼັກຄືຢາກໄດ້ນ້ອງເຕົ້າມາເຂົ້າໂຮງຮຽນຕື່ມພີ່ນ້ອງເອີຍ. ແຕ່ວ່າອະນຸບານເຮົາກະຜ່ານໄປແລ້ວ ປີໜ້າເອົາຂຶ້ນ ປ.1 ເລີຍ. ບ່າວບຸນນຳຕ້ອງສູ້ໃຫ້ເຕົ້ານ້ອຍໄປໃຫ້ ມາໃຫ້ໄດ້. ການໄປຫັ້ນບ່າວບຸນນຳຄິດວ່າ ຕ້ອງເອົາບ່າວຄູນຜູ້ທີ່ຮູ້ທາງເນາະ ອັນທີໜຶ່ງ. ອັນທີສອງ ຕ້ອງເອົານາງລີ ເພາະນາງລີເປັນແມ່ ລາວຈະມີບົດບາດ ແລະ ອຳນາດເຕັມທີ່ສຸດ ໃນການທີ່ໄປບອກລູກ ເພາະວ່າລາວມີສິດທີ່ຈະເວົ້າວ່າ ບອກຜູ້ຊາຍ ບອກທຸກຄົນວ່າ ອັນນີ້ລູກເຮົາ ເຮົາຢາກເອົາລູກເຮົາເມືອ ອີ່ຫຍັງຕ່າງ. ເພາະບ່າວບຸນນຳໄປກະພຽງເປັນພໍ່ບຸນທຳ ກະຊິບໍ່ມີສິດຫຍັງເວົ້າຫຍັງຫຼາຍໄດ້. ບາງຄົນຈະວ່າ ເອົາ ຫຍັງຄືບໍ່ເອົາເຂີຍໄລ່ໄປ? ໃຫ້ເຂົ້າໃຈວ່າ ເຮົາຕ້ອງເບິ່ງສະພາບຮ່າງກາຍຂອງລາວ ໄປບໍ່ໄດ້ ໄປບໍ່ໄດ້ເດັດຂາດ. ໄປນີ້ເດືອນໜຶ່ງຊິຮອດຫຼືບໍ່ຮອດບໍ່ຮູ້ ຫຼືວ່າຊິໄດ້ກັບມາກະບໍ່ຮູ້ ເພາະສຸຂະພາບລາວບໍ່ອຳນວຍຄວາມສະດວກ. ສະນັ້ນຈະໃຫ້ລາວຢູ່ທີ່ຖ້າ ໃຫ້ເບິ່ງບ້ານເບິ່ງເມືອງ ດູແລເນາະ. ສາວນົກກະຊິແມ່ນໄປຢູ່ບ້ານ ທ່ຽວມາແຕ່ຕອນເຊົ້າ ຕອນແລງກັບ. ບ່າວບຸນນຳຄິດວ່າຈັ່ງຊີ້ພີ່ນ້ອງເນາະ ແລ້ວບໍ່ຮູ້ວ່າ FC ທຸກທ່ານເດ້ ຈະວ່າຈັ່ງໃດ. ສະນັ້ນເຮົາກະ ບ່າວບຸນນຳກະຄືວ່າແຫຼະພີ່ນ້ອງເອີຍເນາະ FC ຄືຜູ້ທີ່ສຳຄັນ FC ຄືພະເຈົ້າ FC ຄືຜູ້ທີ່ໃຫ້ FC ຄືຜູ້ທີ່ປົກປັກຮັກສາບ່າວບຸນນຳ. ສະນັ້ນບ່າວບຸນນຳຈະຂໍເຮັດຕາມ FC ແນະນຳ. ສົມມຸດວ່າ ໂອ້ ຢາກໄປ ຢາກໄປສຸດ ຢາກໄປເອົາວິຖີຊີວິດ ເອົາລົງຊ່ອງອີ່ຫຍັງຕ່າງ ແຕ່ FC ວ່າເປັນຫ່ວງບໍ່ໃຫ້ໄປແຫຼະ. ຄັນເຮົາຝືນດື້ໄປ ເພິ່ນກະບໍ່ເບິ່ງ. ບາດນີ້ການບໍ່ເບິ່ງແລ້ວເຮົາໄປນີ້ ໄປເພື່ອຫຍັງ? ຢູທູບໄປຕ້ອງການຍອດວິວຍອດໄລ້ ຕ້ອງການທີ່ວ່າໃຫ້ມັນຄຸ້ມຄ່າທີ່ເຮົາໄປ. ສະນັ້ນແຫຼະພີ່ນ້ອງເອີຍ ບ່າວບຸນນຳຈະຍຶດຖື FC ເປັນໜ່ວຍຕາ ເປັນດວງໃຈຂອງບ່າວບຸນນຳໃນຕອນນີ້ເນາະ. FC ໃຫ້ໄປ ບ່າວບຸນນຳກະຊິໄປ FC ໃຫ້ຢູ່ ບ່າວບຸນນຳກະຊິຢູ່ FC ໃຫ້ເຮັດອັນໃດ ບ່າວບຸນນຳກະຈະເຮັດເນາະ. ສະນັ້ນແຫຼະພີ່ນ້ອງເອີຍເນາະ ມາຮອດນີ້ ບ່າວບຸນນຳຂໍອະນຸຍາດໂຫວດຕື່ມໜຶ່ງຫາງສຽງຕື່ມເນາະພີ່ນ້ອງ ແລ້ວຈະໄດ້ພົບກັນຄລິບຕໍ່ໄປຕື່ມພີ່ນ້ອງ ວ່າເຮົາຈະໄດ້ໄປ ຫຼືເຮົາຈະໄດ້ຢູ່. ຖ້າວ່າໃຫ້ໄປແລ້ວພິມເລກ 1 ຖ້າວ່າຈະໃຫ້ຢູ່ ແລ້ວພິມເລກ 2 ເນາະ. ໜຶ່ງກໍຄືວ່າຕ້ອງໄປ ສອງຢູ່ເທົ່ານັ້ນພີ່ນ້ອງ. ຖືວ່າສາມບໍ່ມີແລ້ວເນາະ ເພາະບ່າວບຸນນຳໄດ້ອອກມາຊີ້ແຈງໃນຄລິບນີ້ແລ້ວເນາະ. ໜຶ່ງກັບສອງພີ່ນ້ອງເອີຍ ໜຶ່ງກໍຄືໄປ ສອງກໍຄືຢູ່. ແຕ່ການໄປນັ້ນ ບ່າວບຸນນຳຄິດວ່າຈະເອົາບ່າວຄູນ ແລ້ວກໍສາວລີ ທຸກທ່ານຄັນວ່າພິມເລກ 1 ເລກ 1 ເຂົ້າມາວ່າ ໜຶ່ງຕ້ອງໄປ ແລ້ວກໍລະດົມເຕົານ້ອຍໃຫ້ໄດ້ ຄັນບໍ່ໄດ້ຜູ້ໃດ ແລ້ວກໍເອົາຖືກຕ້ອງແລ້ວທີ່ເອົາສາວລີກັບບ່າວຄູນ ຫຼືວ່າຈະເອົາໃຜເພີ່ມເຕີມຕື່ມກໍບອກເນາະ. ຄັນວ່າໜຶ່ງ ແລ້ວບ່າວບຸນນຳຊິໄປ ເອົາຄະແນນສຽງເດ້ພີ່ນ້ອງບັດນີ້ເນາະ. ໜຶ່ງ ກໍເຂົ້າໃຈວ່າບາງຄົນບາງທ່ານເພິ່ນເປັນຫ່ວງເນາະ ພິມເລກ 2 ແຕ່ກະບ່າວບຸນນຳຈະເບິ່ງຫາງສຽງພີ່ນ້ອງ. ໜຶ່ງຄືບ່າວບຸນນຳຕ້ອງໄປສູ້ເນາະ ສອງກໍຄືບ່າວບຸນນຳຕ້ອງຢູ່ພັດທະນາຕໍ່ໄປພີ່ນ້ອງເອີຍເນາະ. ຫວັງວ່າຈະພົບກັນໃນຄລິບຕໍ່ໄປພີ່ນ້ອງ ແລ້ວກໍລໍຄຳຕອບກັນເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ. ຈະໄດ້ໄປເອົາອັນນັ້ນກ່ອນພີ່ນ້ອງ ລືມບອກເນາະ ຈະໄດ້ໄປເອົາແມ່ເຖົ້າແພດ ເພາະດຽວນີ້ເພິ່ນມັກເຮືອນຫຼັງໜຶ່ງ ສະໄປຖືກເຮືອນພໍ່ບຸນໄທ ຖືກເຮືອນພໍ່ມຸກ ນາງມຸກ ນາງມຸກສ່ຳຢາກເສຍໃຈວ່າບໍ່ໄດ້ ອັນເພາະລູກເລືອກເອົາຫຼັງນີ້ແລ້ວແມ່ເຖົ້າແພດມາຢູ່. ສະນັ້ນບ່າວບຸນນຳກໍຈະໄດ້ໄປຂົນເຄື່ອງ ອະທິບາຍແມ່ເຖົ້າແພດໄປຢູ່ເຮືອນຫຼັງອັນທີ່ບ່າວບຸນນຳກຽມໄດ້ຈັດໃຫ້ແລ້ວພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນຄລິບຕໍ່ໄປເນາະ.